ສຽງກອບມາກ. ຂໍອະນຸຍາດເວົ້າພາສາໄທເດີມື້ນີ້. ພໍດີມື້ນີ້ນະ ຄິດຢາກເຮັດທອດກ້ວຍ ຍ້ອນວ່າກ້ວຍທີ່ເອົາມານະ ມັນບໍ່ສຸກຈັກເທື່ອທຸກຄົນ. ກະຈອບແລ້ວຈອບອີກເນາະຈ້າ ເພາະວ່າຄິດຢາກເຮັດເຂົ້າຕົ້ມມັດຫັ້ນນະ. ຄິດໃສ່ວ່າຢາກກິນເຂົ້າຕົ້ມມັດໃສ່ກ້ວຍໃສ່ຖົ່ວດຳຫຼາຍໆ. ຕັ້ງແຕ່ໄດ້ກ້ວຍມາກະຈອບຢູ່ທຸກຄົນເອີຍ. ຖ້າໃຫ້ໝາກກ້ວຍມັນສຸກງອມເນາະຈ້າ ແລ້ວຊິເຮັດເຂົ້າຕົ້ມມັດ. ແຕ່ຜ່ານມາຊິເປັນອາທິດແລ້ວທຸກຄົນ ຍັງຂຽວປີຢູ່ເລີຍ. ຖ້າໃຜທີ່ເຫັນໃນຄລິບກະຊິສົງໄສຢູ່ ອຸ້ຍ ໝາກກ້ວຍອັນນີ້ຄືຈັ່ງຂຽວຢູ່ທຸກມື້ ມັນບໍ່ມີທ່າທີວ່າຊິເຫຼືອງຂຶ້ນເລີຍຫັ້ນນະທຸກຄົນ. ທັງໆທີ່ມັນກະແກ່ແລ້ວເດ້. ກະແປກໃຈເນາະຈ້າ ເປັນຫຍັງມັນຄືບໍ່ສຸກ. ຖ້າແມ່ນຄືຕອນຢູ່ບ້ານກະຄືຊິໄດ້ຫາໃບສຳສາມາບົ່ມ ແຕ່ວ່າມາຢູ່ພີ້ຊິໄປຫາໃບສຳສາຢູ່ໃສລະທຸກຄົນ. ຊິໄປຫາອີ່ຫຍັງມາບົ່ມມັນຈັ່ງຊິສຸກວະ. ແຕ່ຈັ່ງໃດມື້ນີ້ກະຂໍທອດສາກ່ອນ. ມື້ນີ້ໜິງກະຊິທອດເຖິງສອງຫວີພຸ້ນເດ້. ໝາກກ້ວຍກະຄ່ອນຂ້າງໃນຊິໃຫຍ່ແດ່ຈັກໜ້ອຍ. ເວລາທີ່ຜ່ານໄປກະຈະມີອຸປະສັກແດ່ໜ້ອຍໜຶ່ງເນາະຈ້າ ແຕ່ກະຍັງພໍໄດ້ຢູ່ຫັ້ນນະທຸກຄົນ ກະມີຢູ່ເລັກນ້ອຍ. ຫຼັງຈາກທີ່ຜ່ານເບິດສອງຫວີແລ້ວກະໄດ້ປະມານນີ້. ໃນລະຫວ່າງນີ້ກະຕັ້ງກະທະໄວ້ກ່ອນເນາະຈ້າ. ພໍໄດ້ເຮັດກ້ວຍທອດມື້ນີ້ກະຄິດໃສ່ຕອນຢູ່ບ້ານທຸກຄົນເອີຍ. ຕະກີ້ນະຊື້ເຂົາເຈົ້າກິນຖົງລະ 1000 ກີບ. ບໍ່ແນ່ໃຈເນາະຈ້າວ່າທຸກມື້ນີ້ນະຍັງມີຢູ່ບໍ່. ຖ້າແມ່ນຍັງມີນະ ເຂົາເຈົ້າຂາຍຖົງລະເທົ່າໃດກັນເນາະ. ແລະທີ່ລິງໄປຍ່າງຕະຫຼາດກະຍັງເຫັນຢູ່ເດ້ທຸກຄົນ ເພິ່ນຂາຍຖົງ 10 ບາດ. ບໍ່ໄດ້ຫຼາຍເນາະຈ້າ ປະມານຝ່າມືໜຶ່ງ. ແຕ່ກະບໍ່ໄດ້ຄ່ອຍຊື້ກິນດອກທຸກຄົນ ເພາະວ່າບໍ່ຄິດຢາກ. ທີ່ທອດມື້ນີ້ກະຄືເສຍດາຍກ້ວຍເນາະຈ້າ ມັນບໍ່ສຸກຈັກເທື່ອ. ຜູ້ຊາຍກະບອກວ່າທອດໃຫ້ກິນແດ່ເພິ່ນວ່າ. ມື້ນີ້ລິງກະເລີຍຈັດໄປເນາະຈ້າ ສອງຫວີເຕັມໆ. ໃຊ້ເວລາທອດກະດົນເຕີບເດ້ທຸກຄົນ ເພາະວ່າມັນທອດໄດ້ເທື່ອລະໜ້ອຍ ເອົາລົງໄດ້ເທື່ອລະປ່ຽງຫັ້ນນະ. ເອົາລົງຫຼາຍກະບໍ່ໄດ້ເນາະຈ້າ ມັນຊິຕິດກັນ. ຫຼັງຈາກທີ່ເອົາລົງນັ້ນບໍ່ດົນກະສີເຫຼືອງສຸກ. ເດັດນ້ຳມັນຈັກໜ້ອຍເນາະທຸກຄົນ ແລ້ວກະໂຮຍນ້ຳຕານ. ເສຍດາຍແຕ່ວ່ານ້ຳຕານມັນບໍ່ຄ່ອຍຕິດກ້ວຍຫັ້ນນະທຸກຄົນ. ທັງທີ່ກະກ້ວຍຍັງຮ້ອນຢູ່ເດ້ ແຕ່ເປັນຫຍັງນ້ຳຕານມັນຄືບໍ່ຄ່ອຍຕິດ.